ສະບາຍດີພີ່ນ້ອງ ບ່າວຈັນອອກມາ ວ່າຊິມາປັກເບັດເດີພີ່ນ້ອງເອີຍ ເອົາລົດຈອດໄວ້ນະແຄມທາງນີ້ ນີ້ແຄມທາງໃຫຍ່ນີ້ ບໍ່ເອົາລົດເຂົ້າມາຢູ່ແຄມທາງພຸ້ນພີ່ນ້ອງ ລາວຈະເຂົ້າໄປເບິ່ງກ່ອນ ວ່າຈະມາຮອດນີ້ ແຕ່ມີຄົນໄປນີ້ ເອົາເບັດມານີ້ ໄປເບັດເກົ້າຫຼາງຊິດອກ ແລ້ວກໍຄຸຈະໃສ່ເຫຍື່ອໄສ້ເດືອນ ໄປຊອກໄສ້ເດືອນ ຈະມີບໍ່ນະ ບ່ອນນີ້ບ່າວຈັນບໍ່ໄດ້ມາຫຼາຍປີແລ້ວພີ່ນ້ອງເອີຍ ບ່ອນໂຄກນີ້ນະ ໄປ ບ່າວຈັນຈະພາພີ່ນ້ອງໄປເບິ່ງ ວ່າມີ ຝົນຕົກຢູ່ຕະຫຼອດ ວ່າມີນ້ຳເຂົ້າຢູ່ໃນໂຄກບໍ່ນີ້ ປາໂຄກໄດ໋ນີ້ ປາໂຄກ ແຕ່ນ້ຳມັນອອກມາແຕ່ໜອງປາຊື່ໆ ພີ່ນ້ອງເອີຍ ຈະພາພີ່ນ້ອງໄປເບິ່ງກ່ອນໄປເນາະ ເບິ່ງນຳບ່າວຈັນນະ ມີບໍ່ ແລ້ວໄປຂຸດຄິກ ເປັນປ່າເດ້ພີ່ນ້ອງເອີຍ ບ່ອນບ່າວຈັນນະ ເຂົ້າປ່າເດ້ ໂອ້ ໄດ້ຍິນສຽງນ້ຳຢູ່ພີ່ນ້ອງເອີຍ ໄປ ໄດ້ຍິນສຽງນ້ຳຢູ່ ແຕ່ວ່າເຂົາໃສ່ເບັດບໍ່ຫຍັງບໍ່ຮູ້ນະ ມີຜູ້ໜຶ່ງນະຂີ່ລົດຈັກອອກມາແລ້ວພີ່ນ້ອງເອີຍ ຫາກໍອອກມາດຽວນີ້ແຫຼະ ໄປເບິ່ງກ່ອນ ວ່າຊິເອົາລົດເຂົ້າມາຊັ້ນນີ້ ໂອ້ ຄິດວ່າລົດມາບໍ່ໄດ້ ບ່າວຈັນບໍ່ມາດົນແລ້ວກໍ ປີກາຍ ປີກາຍເນາະ ບ່າວຈັນເຄີຍມາຢູ່ແຖວນີ້ນີ້ ໂອ້ ນີ້ ນ້ຳເປັນຈັ່ງຊີ້ພີ່ນ້ອງເອີຍ ມີຢູ່ນ້ຳນີ້ ນີ້ ນັ້ນ ໂອ້ ນີ້ ໂອ້ ເຂົາເຮັດຝາຍເດ້ ເຂົາເອົານ້ຳລົງໝົດ ນ້ອງເຫັນບໍ່ ນ້ຳ ໝາຍຄວາມວ່ານ້ຳນັ້ນໄປແຕ່ທາງພຸ້ນໝົດພີ່ນ້ອງ ນ້ຳບໍ່ມາທາງພີ້ ອໍ ເອົາເດີ ແປັບດຽວບ່າວຈັນຊອກຂຸດຂີ້ກະເດືອນກ່ອນພີ່ນ້ອງ ວ່າຈະຂຸດເອົາຢູ່ໃສບໍ່ຈັກແຫຼະ ເພາະບໍ່ມີໄສ້ເດືອນເທື່ອພີ່ນ້ອງເອີຍ. ໂອ້ ພີ່ນ້ອງ ຂີ້ກະເດືອນບໍ່ມີ ພີ່ນ້ອງເອີຍ ໄສ້ເດືອນບໍ່ມີເດີ ຈະໄດ້ໃສ່ເບັດຢູ່ບໍ່ໃນແບບນີ້ນະນີ້. ໂອ້ ຂີ້ກະເດືອນນ້ອຍໆ ພີ່ນ້ອງ ບໍ່ມີຊ້ຳ. ຫາກັນຫາຂີ້ກະເດືອນກ່ອນພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍ ຈະເຮັດຈັ່ງໃດບາດນີ້ນະ ຫາໄສ້ເດືອນບໍ່ໄດ້ພີ່ນ້ອງເອີຍ. ນີ້ໄສ້ເດືອນນ້ອຍໆ ສອງສາມໂຕ ເຫັນບໍ່ນີ້? ນັ້ນ ໂອ້ ຂຸດໃສກໍບໍ່ມີພີ່ນ້ອງ ຈະເອົາເຫຍື່ອໃສມາຕາມບາດນີ້ເນາະ. ແປັບດຽວ ແປັບວ່າຈະປັກດຽວນີ້ຈັກສອງສາມຫຼັງ ແລ້ວກໍຢູ່ລຸ່ມຫັ້ນ ແຕ່ວ່ານ້ຳແປນໝົດແລ້ວນະພີ່ນ້ອງ. ລໍຂຸດໄສ້ເດືອນຕື່ມອີກກ່ອນພີ່ນ້ອງ ໄດ້ສ່ຳໃດກໍຈະໄດ້ໃສ່ສ່ຳນັ້ນແຫຼະພີ່ນ້ອງ. ອ້າວ ພີ່ນ້ອງ ຂໍອະນຸຍາດໃສ່ກ່ອນ ຈະໄດ້ໃສ່ແຕ່ສອງສາມຫຼັງບໍ່ ຫາເຫຍື່ອບໍ່ໄດ້ພີ່ນ້ອງເອີຍ. ໂອ້ ນີ້ ເຫຍື່ອນ້ອຍໆ ເຫັນບໍ່ພີ່ນ້ອງເອີຍ? ຂຸດໃສກໍບໍ່ໄດ້ ຈະໃສ່ຢູ່ບວກນີ້ຈັກສອງສາມຫຼັງກ່ອນ. ໂອ້ ລະ ໄປພີ່ນ້ອງ ໂອ້ ຍຸງຫຼາຍເດີພີ່ນ້ອງ ເບັດກໍບໍ່ໄດ້ໃສ່ຊ້ຳ ຍຸງກໍຫຼາຍແດ່. ຫາເຫຍື່ອໄສ້ເດືອນບໍ່ໄດ້ພີ່ນ້ອງເອີຍ. ໂອ້ ໄປ ກໍຈຳເປັນເນາະພີ່ນ້ອງເອີຍ ຫາໄສ້ເດືອນບໍ່ໄດ້ ເອົາເບັດມາເກົ້າຄັນຍັງບໍ່ໄດ້ໃສ່ໝົດ ກໍມີແຕ່ມາຊົມວິວບັນຍາກາດຢູ່ກາງທົ່ງກາງທ່າ ຢູ່ໃນປ່າໃນດົງນີ້ແຫຼະພີ່ນ້ອງເອີຍ ພີ່ນ້ອງເອີຍ. ນີ້ ໄສ້ເດືອນຫາຍາກຂະໜາດເລີຍພີ່ນ້ອງເອີຍ ໃສ່ເບັດແຕ່ສອງຫຼັງຊື່ໆ. ນີ້ແຖວນີ້ກໍບໍ່ຂຸດໝົດພີ່ນ້ອງນີ້ ຫາຂຸດໝົດບໍ່ໄດ້ນະ. ບໍ່ແມ່ນພວກນີ້ກໍແມ່ນປາຄໍປາດຸກນະມີ ໃສ່ຕາມພວກນ້ອຍໆນີ້ນະ ຈອກໆແຈກໆນີ້ນະ. ນີ້ຢູ່ໃນແຖວນີ້ກໍບໍ່ຂຸດໝົດ ບໍ່ມີ ຈະໄປຫາຂຸດຢູ່ໃສເນາະ? ໄປເບິ່ງຢູ່ກ້ອງຕົ້ນນີ້ນະ ໝາກເດືອນບໍ່? ນີ້ຕົ້ນໝາກເດືອນບໍ່ດູ. ໂອ້ ບໍ່ແມ່ນວ່າຈະໃສ່ຢູ່ນີ້ຈັກສອງຫຼັງເທື່ອ. ໄປເບິ່ງຢູ່ຕົ້ນໝາກເດືອນກ່ອນມີບໍ່? ຢູ່ບ່ອນນີ້ກໍປາດຸກປາຄໍ ສ່ວນຫຼາຍປາຄໍເດ້ ປາຄໍປາເຄັງມີເນາະ. ເບິ່ງ ເຮົາຈະຫາຂຸດໄສ້ເດືອນຢູ່ບ່ອນນີ້ກ່ອນພີ່ນ້ອງເອີຍ ມີບໍ່? ໄສ້ເດືອນກໍບໍ່ ເອົາໃສ່ເບັດແຕ່ຫົກຫຼັງເດີ ຫົກຫຼັງເດີ ຢູ່ນີ້ໃສ່ສອງຫຼັງ ຢູ່ບ່ອນນ້ຳຕົກອັນຫຼັງໜຶ່ງ ຟາກນັ້ນເປັນກົງກັນຂ້າມ ເຂົາເຈົ້າກໍ ອັນນີ້ໜອງປາຢູ່ເທິງນີ້ພີ່ນ້ອງ ຢູ່ນີ້ມັນຈະມີໜອງປານະ ໜອງໃຫຍ່ເຕີບເດ້ ມັນອອກມາຈາກນ້ຳຕົກຕົວນີ້ແຫຼະ ເວລາຝົນຕົກນ້ຳລົ້ນມັນອອກຕົວນີ້ ຈຶ່ງມີ ແຕ່ມື້ນີ້ບ່າວຈັນກໍມາແລງ ຮອດ 4 ໂມງ 5 ໂມງແລ້ວ ມັນຈະມີປາບໍ່ນະ ເຮົາກໍເລີຍໃສ່ປັກເບິ່ງ ແລ້ວກໍຈັ່ງໃດກໍຈະເກັບເອົາອີກຄືເກົ່າພີ່ນ້ອງເອີຍ ຫາໄສ້ເດືອນຍາກຂະໜາດເລີຍພີ່ນ້ອງເອີຍ ມັນໄປຢູ່ເທິງນີ້ລະ ບໍ່ໝານກໍຖືວ່າຂໍໂທດອະໄພເດີ ໄສ້ເດືອນກໍບໍ່ມີນີ້ພີ່ນ້ອງເອີຍ ຂຸດແທ້ຂຸດວ່າ ໄສ້ເດືອນນ້ອຍໆນີ້ ເປັນຕາສຽບຢູ່ບາດນີ້ນະ ໂຕໃຫຍ່ໜ້ອຍນີ້ ໂຕນີ້ໂຕໜຶ່ງ ມີແຕ່ໂຕນີ້ແຫຼະພີ່ນ້ອງ ເຮົາຈະຖ້າເອົາແປັບໜຶ່ງ ແລ້ວກໍເບິ່ງ ຍາມເບິ່ງເນາະພີ່ນ້ອງເນາະ ນີ້ກໍນີ້ ອັນນີ້ແມ່ນຕົ້ນໝາກເດື່ອພີ່ນ້ອງ ຄັນຢູ່ປ່າແກ່ປ່າດົງກໍໜ້າຈະມີນົກມີໜູມີກະຮອກຫັ້ນລະ ບັນຍາກາດເບິ່ງກໍຄືແຕ່ຟ້າອຸ້ມຝົນ ຄົນອຸ້ມນ້ອງ ຄືແຕ່ແບບຝົນຈະຕົກອີກພີ່ນ້ອງເອີຍ ເພາະຊ່ວງນີ້ກໍເປັນລະດູຝົນລະດູແດດແດ່ ແດດໆຝົນໆໄປພ້ອມ ເອົາ ລໍຖ້າຕິດຕາມຮັບຊົມນຳກັນ ຈະໝານບໍ່ພີ່ນ້ອງເອີຍ ພີ່ນ້ອງ ໂຕນີ້ປາດຶງຢູ່ນະ ປາດຶງ ປາດຶງ ເບິ່ງເດີ ບ່າວຈັນຈະຖອດໄປກ່ອນ ນີ້ ໃຫ້ມັນດຶງເບິ່ງກ່ອນ ປາມັນດຶງຢູ່ອະ ນີ້ໆໆ ໂອ້ ກຳລັງຕອດພີ່ນ້ອງ ປານ້ອຍ ປານ້ອຍກວນພີ່ນ້ອງເອີຍ ຄັນປາໃຫຍ່ນີ້ຕິດແລ້ວ ໂຕນີ້ກໍແນະນຳໃຫ້ພີ່ FC ຊື່ໆດອກ ຖ້າວ່ານ້ຳໂຕນີ້ມັນອອກຈາກນີ້ ມັນໄຫຼໄປແລ້ວ ໂຕນີ້ລະໄປປ່ອງໃສ່ບ່ອນບ່າວຈັນເຄີຍອັນນ່າ ຕຶກເບັດຫາປາບ່ອນອັນນ່າ ຢູ່ລຸ່ມພຸ້ນນະພີ່ນ້ອງເອີຍ ໂຕນີ້ນ້ຳໂຕນີ້ລົງໄປ ລົງໄປໄກ ແລ້ວອອກໄປຕົກໃສ່ຢູ່ຂົວ ແລ້ວມັນກົງກັນຂ້າມໄປທາງພຸ້ນໄດ້ພີ່ນ້ອງເນາະ ໂຕນີ້ແຫຼະ ຫົວກົກຫົວເກົ່າມັນມານະ ບ່າວຈັນກໍມາອອກທາງນີ້ເນາະ ໄປຍ່າງໄປຍ່າງມາເບິ່ງກ່ອນ ບໍ່ມີປາພີ່ນ້ອງເອີຍ ຄັນມີປານີ້ ໜອງນ້ອຍໆນີ້ ໃສ່ແລ້ວກໍໃສ່ໄວແລ້ວລົງກິນໄວໄດ້ພີ່ນ້ອງ ບ່າວຈັນເຄີຍໃສ່ມາລະ ໃສ່ປຶບແລ້ວມັນກໍກິນເລີຍໄດ໋ພີ່ນ້ອງ ດຽວນີ້ນີ້ບໍ່ກິນ ໂອ້ ມາຫາເຫຍື່ອກໍຍາກເອົາແທ້ເອົາວ່າ ປາກໍບໍ່ດວນອີກພີ່ນ້ອງເອີຍ ມັນບໍ່ຖືກອີກເນາະ. ປັກຢູ່ນີ້ສອງຫຼັງເດ້ ບໍ່ມີປາດອກ ຈັ່ງໃດກໍໄດ້ເກັບເອົາແຫຼະພີ່ນ້ອງເອີຍ ນີ້ ຖ້າມີປາດຸກປາຄໍ ມີອັນນ່າ ປານິນປາຫຍັງນີ້ ມັນກິນແລ້ວ ນີ້ ເບິ່ງແມ ໜອງປາເພິ່ນ ໜອງໃຫຍ່ໄດ໋ຢູ່ນີ້ນະ ເຫັນບໍ່ເນາະ ເນາະ ຢູ່ຫັ້ນກໍມິດຈີລີ ຢາລະໃສ່ຮອບດຽວແລ້ວກໍເກັບເອົາເລີຍ ບໍ່ໝານ. ປົກກະຕິນີ້ໃສ່ປຶບກໍກິນປັບເລີຍໄດ໋. ບັນຍາກາດກໍ 5 ໂມງແລ້ວ ມີຍຸງຫຼາຍພີ່ນ້ອງເອີຍ. ອູ້ ຍຸງບັກຫຼາຍ. ເຂົ້າໄປຢູ່ໃນຫັ້ນນະ ມີກະຮອກໄດ໋ພີ່ນ້ອງ ມີກະຮອກ ແຕ່ວ່າເຂົາບໍ່ໃຫ້ໄປຍິງໄດ໋ ເຂົາຫ້າມໄວ້ໄດ໋ພີ່ນ້ອງ. ແລງໆ ແມ່ ກາກໆໆໆໄດ໋ພີ່ນ້ອງ. ປາໃຫຍ່ໄດ໋ນີ້ນະ ເມົາຈະມາຕຶກປາຢູ່ໜອງປາໂຄກພີ່ນ້ອງເອີຍ. ໄປພີ່ນ້ອງ ເຮົາຊິໄປເກັບເບັດແລ້ວພີ່ນ້ອງເອີຍ. ຖ້າປະມານ 5 ນາທີ 10 ນາທີລະ ບໍ່ມີໄສ້ເດືອນພີ່ນ້ອງ ແລ້ວກໍປາບໍ່ມີອີກເດ້. ຄັນໃສ່ແລ້ວມັນມີແລ້ວມັນກິນໄວໄດ໋ພີ່ນ້ອງ ບ່ອນນີ້ນະ. ສ່ວນຫຼາຍມັນຈະເປັນປານິນນ້ອຍເດ້ ມັນກິນຫັ້ນນະ. ນີ້ ມັນກໍຢູ່ຄືເກົ່ານີ້ນະ ບໍ່ມີປາພີ່ນ້ອງເອີຍ. ຈະໃສ່ຕໍ່ກໍເຫຍື່ອກໍບໍ່ມີເດ້. ເບົາຈັນຈະເກັບເລີຍເດີ ບໍ່ໝານກໍບໍ່ເປັນຫຍັງ ມື້ໜ້າມາໃໝ່ພີ່ນ້ອງເອີຍ. ນີ້ເຫຍື່ອໝົດແລ້ວນີ້ ມັນບໍ່ມີປາ ມີແຕ່ປານ້ອຍລິມໝົດ ເຫັນບໍ່? ໂອ້ ຫຼັງນີ້ກ່ອນ ຫຼັງນີ້ກໍຄືກັນ ມີແຕ່ປານ້ອຍລິມ ບໍ່ມີປາເທື່ອ. ຢ່າ ນີ້ ອັນນີ້ກໍເກາະ ໂອ້ ໝົດລະບາດນີ້ນະ. ເອົາ ເກັບເບັດກ່ອນພີ່ນ້ອງ ເກັບເບັດກ່ອນ. ສະບາຍດີພີ່ນ້ອງ ເບົາຈັນກໍ ໂອ້ ມາແບບບໍ່ຮູ້ເມືອ ແບບບໍ່ຮູ້ຕົວ ມັນບໍ່ມີປານະ ບໍ່ມີປາແລ້ວບໍ່ມີໄສ້ເດືອນຫັ້ນນະ. ເບົາຈັນກໍ ໂອ້ ຄືຍາກຫຼາຍ ຫາໄສ້ເດືອນກໍບໍ່ໄດ້ພີ່ນ້ອງເອີຍ ມາປັກເບັດກໍບໍ່ກິນອີກ ເພາະນ້ຳມັນກໍຫາກໍມາໃໝ່ເດ້. ເບົາຈັນກໍບໍ່ໄດ້ມາດົນ ເປັນປີແລ້ວພີ່ນ້ອງເອີຍ. ໄສ້ເດືອນກໍນ້ອຍໆນີ້ ແບບນີ້ມັນຈະໃສ່ຈັ່ງໃດນີ້ ນ້ອຍໆແບບນີ້ນີ້ພີ່ນ້ອງເອີຍ ໃສ່ກໍບໍ່ຊ່າງໃສ່ບໍ່. ອັນນີ້ກໍບໍ່ເອົາດອກພີ່ນ້ອງ ຖິ້ມຊະ ເຫຼືອມື້ໜ້າກ່ອນ. ເອົາ ບໍ່ໝານກໍບໍ່ໄດ້ປາຈັກໂຕ ເບົາຈັນເກັບເບັດໝົດແລ້ວພີ່ນ້ອງ ຈະກັບເຮືອນກ່ອນ. ບໍ່ໝານກໍຂໍໂທດອະໄພເນາະພີ່ນ້ອງເນາະ ເພາະຫາໄສ້ເດືອນກໍບໍ່ໄດ້ ປັກເບັດກໍມີແຕ່ປັກປຶບ ແລ້ວກໍປານ້ອຍໆຫັ້ນນະ ກິນຫັ້ນນະ ປານ້ອຍໆລິມ ແລ້ວກໍກິນໝົດແລ້ວພີ່ນ້ອງເອີຍ. ແລ້ວບໍ່ມີໄສ້ເດືອນໃສ່ຕໍ່ອີກ ນ້ອຍໆໂພດ. ເບົາຈັນຈະກັບເຮືອນ ຍຸງຫຼາຍເດ້ ໂອ້ຍ ຍຸງຫຼາຍຂະໜາດເລີຍພີ່ນ້ອງເອີຍ ຍຸງຫຼາຍເອົາແທ້ເອົາວ່າ ກັດ ຢູ່ບໍ່ໄຫວ ຢູ່ໃນປ່າເດ້. ໄປ ຂໍຂອບໃຈເດີພີ່ນ້ອງ ມາເບິ່ງກໍຝາກຕິດຕາມ ຝາກກົດໄລກົດແຊ ກົດກະດິ່ງແຈ້ງເຕືອນໃຫ້ໄດ້ພີ່ນ້ອງ ໝົດສູ່ຜູ້ສູ່ຄົນ. ຂໍລາລົມຄວາມດີພຽງສ່ຳນີ້ໄປກ່ອນ ພໍ້ກັນໃນໂອກາດໜ້າ ຫຼືວ່າຄລິບໜ້າ. ສຳລັບຄລິບນີ້ ບາຍບາຍພີ່ນ້ອງ.